ສະບາຍດີຄ່ະ ພີ່ໆ FC ຝັ່ງໄທແລ້ວກໍຝັ່ງລາວນະ. ຈະມາເລົ່າຕໍ່ເລື່ອງມື້ນັ້ນ ຈະມາເລົ່າຕໍ່ເລື່ອງມື້ນັ້ນເລີຍ ເລື່ອງອັນ ເອີຍ ຂໍໂທດ ຂໍໂທດ ເລື່ອງອັນທີ່ໜູບອກມື້ນັ້ນຫັ້ນນະ ເລື່ອງອັນທີ່ໜູບອກວ່າໜູໄດ້ລາອອກຈາກເຖົ້າແກ່ ໜູໜ້າຊິເລົ່າໃຫ້ເຄິ່ງນີ້ແຫຼະເນາະ. ໜູເລົ່າວ່າໜູໄດ້ລາອອກຈາກເຖົ້າແກ່ຄົນທີ່ໜູລົງມາຕອນແລກແລ້ວ ເພາະວ່າໜູຢູ່ກັບລາວກະດົນ ແລະໜູໄດ້ອອກຈາກລາວມາ ໜູມາຢູ່ກັບເຖົ້າແກ່ໃໝ່ອີກຄົນໜຶ່ງ. ເຖົ້າແກ່ໃໝ່ກະ ຂ້ອຍກະໃຈດີຄືກັນ ຄົນນີ້ກະ ຂ້ອຍຢູ່ນຳລາວມາ 10 ກວ່າປີ ແລະຂ້ອຍນະໄປຢູ່ນຳນ້ອງສາວລາວນະ ລາວຍັງບໍ່ທັນໄດ້ເອົາຂ້ອຍດອກຕອນແລກນະ ເຖົ້າແກ່ເກົ່າ ເຖົ້າແກ່ທີ່ຂ້ອຍຢູ່ອັນກັບເອື້ອຍຂ້ອຍນະ. ຂ້ອຍໄປເຮັດງານຮ້ານກ໋ວຍຕຽວກັບນ້ອງສາວລາວ ພີ່ໆ ຮູ້ໄໝ ຮ້ານກ໋ວຍຕຽວມັນ ຮ້ານອາຫານນະ ມັນເປັນຮ້ານຂາຍເຂົ້າແກງຫັ້ນນະ ແລະຢູ່ໃນໂລຕັສຊີ້ນະເຈົ້າ ແລະມັນຢູ່ໃນສູນອາຫານແບບໂລຕັສອີ່ຫຍັງປະມານນີ້ແຫຼະ. ຕອນເຊົ້າລະນັ່ງລົດໄປວັນລະ 8 ບາດ 8 ບາດຊີ້ນະ ເດັກນ້ອຍໆຫັ້ນນະ ຈາກທີ່ແບບເອື້ອຍໃຫ້ເງິນໃຊ້ເດືອນລະ 500 ຫັ້ນນະ ແບບນີ້ ຄ່າລົດແນ່ນຳ ເອື້ອຍຂ້ອຍໃຫ້ໃຊ້ເດືອນລະ 500 ນະ ຄ່າລົດມື້ລະ 8 ບາດ ແຕ່ວ່າຕອນແລງອະ ຕອນແລງນະບໍ່ຕ້ອງຈ່າຍ ເພາະວ່າຕອນແລງນະເຂົາເຈົ້າມາຮັບ. ແລ້ວບັດນີ້ລະຂ້ອຍລະເໝືອນຢາກຄືແບບຖືເງິນໄປ 10 ບາດອີ່ຫຼີຫຼໍນະພີ່ໆ ດ້ວຍຄວາມທີ່ເດັກນ້ອຍຫັ້ນນະ ເພາະວ່າຈັ່ງໃດເຮົາກໍບໍ່ໄດ້ຊື້ຫຍັງກິນຢູ່ແລ້ວ ເພາະວ່າໜູອະບໍ່ໄດ້ຊື້ຫຍັງກິນ ເພາະວ່າກິນໃນຮ້ານເຈ້ເບິດເລີຍຫັ້ນນະ ເພິ່ນໃຫ້ກິນທຸກຢ່າງຫັ້ນນະ. ຈ້າງຄ່າລົດໄປ 10 ບາດ 8 ບາດ ຖືເງິນໄປ 10 ບາດ ນັ່ງຈາກຄອງ 3 ມາຫາຄອງ 4 ຊີ້ແຫຼະ ແລ້ວລົດສອງແຖວ ແລ້ວກົດກິ່ງລົງບາດນີ້ ໄປກັບໝູ່ນະ ເງິນ 10 ບາດນະເຮຍເຈົ້າ ເງິນ 10 ບາດນະເຮຍ ຫາບໍ່ເຫັນອີ່ຫຼີ. ຂ້ອຍບໍ່ໄດ້ຢາກ ຂ້ອຍເຂົ້າໃຈ ອັນນີ້ນະ ຂ້ອຍບອກເລີຍວ່າຂ້ອຍບໍ່ໄດ້ຕັ້ງໃຈນັ່ງຟຣີອີ່ຫຼີມື້ນັ້ນນະ ເງິນ 10 ບາດເຮຍອອກຈາກກະເປົາເລີຍອະ. ຂ້ອຍແບບ ຂ້ອຍນະໄຫ້ ຢາກໄຫ້ນ້ຳຕາໄຫຼນະ ຂ້ອຍຄິດມາຕອນນີ້ຂ້ອຍຍັງເສົ້າໃຈຢູ່ນະພີ່ໆ ບອກເລີຍວ່າຂ້ອຍເສຍໃຈແຮງຂະໜາດ ແບບ ຄືບໍ່ຄິດຊິຖືເງິນໄປເພື່ອແດ່ ອີ່ຫຍັງປະມານນີ້ນະ. ກະຂ້ອຍນະມີເງິນຢູ່ ແຕ່ວ່າເກັບໄວ້ໃນຫ້ອງ ກະຄືຖືໄປມື້ລະ 10 ບາດ. ອັນນີ້ 10 ປີກ່ອນນະພີ່ໆ ປະມານ 15 ປີພຸ້ນແຫຼະ ປະມານ 15 ປີອະ ຂ້ອຍຢູ່ກຸງເທບດົນແຮງ. ແລ້ວບາດນີ້ລະ ຂ້ອຍລະບອກວ່າໜູບໍ່ໄດ້ຊິນັ່ງຟຣີ ເຂົາເຈົ້າກະຮ້າຍຂ້ອຍໜ້ອຍໜຶ່ງແຫຼະ ຢາກນັ່ງຟຣີກໍບອກ ໄປໆໆ ຫຍັງປະມານນີ້ ລາວກໍຮ້າຍຂ້ອຍໜ້ອຍໜຶ່ງອະ ແຕ່ວ່າລາວກໍບໍ່ໄດ້ເອົາເລື່ອງຂ້ອຍນະ ແຕ່ກໍໃຈດີຢູ່ລະດັບໜຶ່ງແຫຼະ ເພິ່ນບໍ່ໄດ້ເອົາເລື່ອງຫັ້ນນະ. ຂ້ອຍກໍເລີຍບອກວ່າໜູບໍ່ໄດ້ຢາກນັ່ງຟຣີ ແຕ່ມັນເຮຍໄປໃສກໍບໍ່ຮູ້ ຂ້ອຍບອກລາວຈັ່ງຊີ້ແຫຼະ. ແຕ່ຂ້ອຍກໍບໍ່ຮູ້ໄດ້ວ່າໃນຄວາມຄິດຂອງເພິ່ນນະຄິດຈັ່ງໃດ ແຕ່ວ່າຂ້ອຍນະເຮັດເງິນເຮຍ ເງິນ 10 ບາດເທົ່ານັ້ນກໍເຮຍຊ້ຳເດີເຈົ້າ. ຮ້າຍ ລາວຮ້າຍ ຂ້ອຍກໍໜ້າເສຍໜ້ອຍໜຶ່ງ ແຕ່ເດັກນ້ອຍຫັ້ນນະ ດ້ວຍຄວາມເດັກນ້ອຍຫັ້ນນະ ແຕ່ເຈົ້າມັນກໍ ແຕ່ພໍແບບ ພໍເຖິງຕອນນີ້ກໍຂ້ອຍເລີຍຄິດຢ້ານເລື່ອງເງິນ ແບບເລັກໆນ້ອຍໆກໍຢ້ານແລ້ວຫັ້ນນະຕອນນີ້ນະ. ເວລາຊິໄປທາງໃດນີ້ຕ້ອງຕຽມຫາເບິ່ງເງິນວ່າເຮົາໄວ້ຄັກແລ້ວບໍ່ຫັ້ນນະ ວ່າເຮົາໄວ້ບ່ອນໃດຫັ້ນນະ ຊິໄດ້ບໍ່ເຮັດເຮຍ ຄັນເຮັດເຮຍແລ້ວເວລາບໍ່ມີລະຢ້ານ. ຂ້ອຍເຖິງແບບຄິດໃນຕອນ ຂ້ອຍເຖິງເຮັດບາບເວລາຄົນລົງມາແຕ່ບ້ານໃໝ່ນະ ເຈົ້າເຫັນບໍ່ ເວລາເດັກນ້ອຍອະ ຂ້ອຍກໍເຂົ້າໃຈເດ້ ແບບເດັກນ້ອຍລົງມາແບບບໍ່ຮູ້ເລື່ອງຫຍັງຫັ້ນນະ. ແຕ່ວ່າດຽວນີ້ນະ ຕອນນີ້ນະມັນທັນສະໄໝແລ້ວ ເຈົ້າເຂົາລົງມາເຂົາກໍຕ້ອງມີບັດ ແຕ່ຕອນທີ່ຂ້ອຍລົງມາແລກໆ 10 ປີກ່ອນນະ ຍອມຮັບເລີຍວ່າລົງມາແບບບໍ່ມີບັດ. ແຕ່ກໍບໍ່ຮູ້ແຫຼະ ພໍ່ແມ່ກໍລຳບາກນະ ລຳບາກແຮງອີ່ຫຼີ ແບບວ່າຢາກໄດ້ເສື້ອໂຕໜຶ່ງກໍຊື້ໃຫ້ເຮົາບໍ່ໄດ້ ຢາກໄດ້ລົດຖີບຄັນໜຶ່ງເພິ່ນກໍຊື້ໃຫ້ບໍ່ໄດ້. ເປັນຫຍັງເຖິງຕ້ອງລົງມາກຸງເທບອະ ບອກເລີຍວ່າຢາກໄດ້ຫຍັງກະພໍ່ແມ່ຊື້ໃຫ້ເຮົາບໍ່ໄດ້. ລົດຖີບໜຶ່ງຄັນກໍບໍ່ເຄີຍໄດ້ຈັບ. ຂ້ອຍນະ ຂ້ອຍຕັດສິນໃຈລົງມາຢູ່ບ້ານ ລົງມາກຸງເທບນະ ຂ້ອຍຄິດຢ່າງດຽວ ຂ້ອຍຢາກໄດ້ໂທລະທັດແບບທີ່ຂ້ອຍບອກນັ້ນແຫຼະ. ແຕ່ພໍລົງມານະ ແບບລົງມາໄດ້ 10 ປີ ກະຝາກເງິນໃຫ້ແມ່ທຸກໆເດືອນນະ. ແຕ່ກ່ອນນະເຮັດເຮືອນ ເຮັດເຮືອນຫຼັງໜຶ່ງ ເຮັດເຮືອນພໍໃຫ້ພໍ່ແມ່ຢູ່ນຳດຽວຫຼາຍຄົນຫັ້ນນະ ເພາະວ່າເຮືອນເຮົາຍັງຫຼັງນ້ອຍໆຢູ່ແຕ່ກ່ອນນະ. ແລ້ວທີນີ້ລົງມາກຸງເທບໄດ້ 10 ປີ ເອື້ອຍແດ່ຫຍັງແດ່ ຂ້ອຍຊ່ອຍດຽວເຮັດເຮືອນ ພໍເຮັດເຮືອນໄດ້ຫຼັງໜຶ່ງກະສອງຊັ້ນເຮືອນນະ ກະຊ່ອຍດຽວເຮັດຫຼາຍຄົນ ກະມີເຮືອນຫຼັງດຽວເທົ່ານັ້ນແຫຼະ. ກະມັນກະມີເຮືອນຫຼັງໃຫຍ່ ແລ້ວກະທີນີ້ກະເຮັດຢູ່ໄປນານໆ ກະຊື້ລົດຊື້ຫຍັງໃຫ້ລາວ ຢາກກິນຫຍັງກະໄດ້ກິນ. ບາດນີ້ພໍຂ້ອຍຢູ່ກຸງເທບນານໄປ ຂ້ອຍກະຮູ້ເດ້ບາດນີ້ວ່າວິທີແບບຫັ້ນນີ້ນັ້ນ ແຕ່ຕອນແລກໆລົງມານະບໍ່ຮູ້ຫຍັງເລີຍ. ຝາກໃຫ້ທຸກຄົນທີ່ແບບເດັກນ້ອຍລົງມາແລກໆ ເຈົ້າຢ່າຮ້າຍເຂົາເຈົ້າຫຼາຍເດີ້ ແບບໜ້າສົງສານອີ່ຫຼີ. ຂ້ອຍນະບອກເລີຍວ່າ ຊິກິນກະແລັມອັນດຽວກະບໍ່ຮູ້ຊິແນວຊິຊື້ ເງິນ 50 ບາດໄດ້ແຕ່ເກັບ ບໍ່ຮູ້ແນວຊິຊື້ກິນແຕ່ກ່ອນນະ. ຂ້ອຍຄິດມາແລ້ວຂ້ອຍແພງພໍ່ແມ່ຂ້ອຍແຮງອີ່ຫຼີເຈົ້າ ແບບແມ່ຂ້ອຍລຳບາກແຮງອີ່ຫຼີ ຕອນຍັງນ້ອຍນະ ເຂົ້າກິນກໍບໍ່ໄດ້ພໍເດ້ເຈົ້າ. ເປັນຫຍັງຂ້ອຍຈັ່ງຢາກລົງມານະ ຄິດເບິ່ງເດີ້ວ່າ ຕົ້ມໄຂ່ໃບໜຶ່ງອະ ຄອບຄົວຂ້ອຍເພິ່ນມີຫ້າຄົນຫັ້ນນະພີ່ໆ ຄອບຄົວຂ້ອຍມີຫ້າຄົນ. ຕົ້ມໄຂ່ໃບໜຶ່ງອະ ຕັດແບ່ງດຽວສີ່ສ່ຽງ ສີ່ອັນຫັ້ນນະ ກະມີສີ່ສ່ຽງຫັ້ນນະ ຕັດແບ່ງດຽວສີ່ສ່ຽງ ແບ່ງໂດຍຍອມກິນວ່າແຕ່ ບີໃສ່ເຂົ້າໜຽວຫັ້ນນະ ບີໃສ່ປັ້ນເຂົ້າ ບີໃສ່ຈົນແບບມັນກິນແລ້ວແຊບ. ໄປຫາຟັດຂຽດກໍບໍ່ແມ່ນວ່າຊິພໍໄດ້ຂາຍໄດ໋. ດຽວຄັນເມືອບ້ານຊິຖ່າຍໃຫ້ເບິ່ງເດີ້ວ່າ ເວລາຫາຟັດຂຽດເຂົາຟັດກັນແນວໃດຫັ້ນນະ. ຟັດຂຽດກໍບໍ່ແມ່ນວ່າຊິໄດ້ຂາຍ ຟັດພໍແຕ່ໄດ້ກິນ. ສະໄໝແຕ່ກ່ອນນະ ປູກຜັກປູກໝີ່ກໍບໍ່ປູກ ກໍບໍ່ໄດ້ປູກບ້ານຂ້ອຍນະ ສວນໄຮ່ກໍບໍ່ໄດ້ ດິນກໍບໍ່ໄດ້ຫຼາຍ. ແຕ່ພໍດຽວນີ້ແຫຼະ ແບບລົງມາກຸງເທບແຫຼະ ຫາເງິນຊື້ເຮືອນ ເອີຍ ຫາເງິນຊື້ດິນ ຫາເງິນແບບຊື້ປ່າຊື້ດອນໄວ້ຫັ້ນ ໄວ້ປູກຫັ້ນປູກນີ້. ຕອນນີ້ກະຊີວິດດີຂຶ້ນ ກໍຍ້ອນລົງມາກຸງເທບນີ້ແຫຼະ. ຢາກໄດ້ຫຍັງກໍໄດ້ເນາະ ກໍມີເງິນຊື້ເສື້ອຜ້າງາມໆ ມີເງິນຝາກໃຫ້ແມ່ ໃຫ້ແມ່ຊື້ຂອງກິນແຊບໆ ແບບບາງເທື່ອ ບ້ານຂ້ອຍນະ ຂ້ອຍເມືອບ້ານແຕ່ລະເທື່ອນະ ແມ່ຂ້ອຍລາວຢາກຫຍັງເຈົ້າຮູ້ບໍ່? ລາວຊອບໃຫ້ຊື້ຂອງທະເລ ເພາະວ່າຂອງທະເລກັບບ້ານຂ້ອຍມັນກໍຊື້ ກໍຕ້ອງມາຊື້ໃນເມືອງເນາະ ມັນບໍ່ມີແບບ ຊຸມຂ້ອຍເມືອ ຊຸມຂ້ອຍກໍຊື້ເມືອແຕ່ປະເທດໄທ ໃສ່ກ່ອງໂຟມເມືອ. ຄັນໄປບ້ານຂ້ອຍມັນກໍຊິແພງໜ້ອຍໜຶ່ງ ແພງກວ່າຢູ່ກຸງເທບໜ້ອຍໜຶ່ງເບາະ ຫຼືວ່າຈັ່ງໃດ ກໍບໍ່ຈັກຄືກັນເນາະ ເພາະວ່າຢູ່ບ້ານເຮົາມັນກໍເງິນກໍບໍ່ຄ່ອຍຫຼາຍ. ຄືພໍ່ແມ່ຂ້ອຍກໍຄືກັນນະ ຊຸມຂ້ອຍນານໆ ຝາກມາໃຫ້ເດືອນໜຶ່ງ ຝາກມາໃຫ້ເທື່ອໜຶ່ງແບບນີ້ ຫຼາຍຄົນຝາກກໍຝາກຜູ້ລະເລັກລະໜ້ອຍຫັ້ນແຫຼະ ກໍບໍ່ເຖິງກັບວ່າໄດ້ຫຼາຍ ແຕ່ຂ້ອຍກໍເກັບໄວ້ຊື້ຫັ້ນຊື້ນີ້ ເວລາຢາກໄດ້ເປັນສິ່ງຂອງ. ເອົາງ່າຍໆອະ ໃຜລົງມາກຸງເທບແຕ່ລະຄົນຍ່ອມມີຄວາມຫວັງ ແຄ່ບາງຄົນຊິຫວັງຢາກໄດ້ຫຍັງນະ ແຕ່ຂ້ອຍນີ້ ຂ້ອຍມີຄວາມຫວັງ ຫວັງເຕັມປ່ຽມເລີຍພີ່ໆ ແບບກັບເມືອບ້ານເຮົາຕ້ອງມີລົດຈັກ ລົດຖີບ. ສິ່ງທີ່ຢາກໄດ້ທີ່ສຸດກໍໂທລະທັດ ໂທລະທັດກັບລົດຖີບ. ຕອນຂ້ອຍລົງມາແລກໆ ຂ້ອຍຢາກໄດ້ເລີຍ. ຂ້ອຍລົງມາຂ້ອຍປະຢັດອີ່ຫຼີຫຼໍພີ່ໆ. ເປັບຊີ ເປັບຊີກໍບໍ່ເຄີຍກິນຕອນຢູ່ບ້ານນະ ເຈົ້າຮູ້ບໍ່? ໂອວັນຕິນກໍບໍ່ເຄີຍໄດ້ກິນ ເຄີຍໄດ້ກິນແຕ່ນ້ຳສົ້ມ ນ້ຳສົ້ມອັນແກ້ວນ້ອຍໆ ບ້ານຂ້ອຍເຂົາເອີ້ນນ້ຳດີໂດ້ເບາະ ນ້ຳດີໂດ້ບ້ານຂ້ອຍນະ. ແຕ່ຢູ່ພີ້ຂ້ອຍບໍ່ຮູ້ເຂົາເອີ້ນຫຍັງ ດີໂດ້ອັນແກ້ວນ້ອຍໆຫັ້ນນະ ຢູ່ບ້ານຂ້ອຍ ຂ້ອຍເຄີຍກິນແຕ່ອັນນັ້ນແຫຼະຕອນນ້ອຍໆນະ. ໝາກອະງຸ່ນ ໝາກສົ້ມນີ້ຫຼືຊິໄດ້ກິນ ບໍ່ໄດ້ເຄີຍໄດ້ກິນຕອນສະໄໝແຕ່ກ່ອນ. ພໍ່ແມ່ບໍ່ມີເງິນຊື້ໃຫ້ກິນ. ຕອນເຊົ້າມາກະນັ້ນແຫຼະ ໄປລ້ຽງຄວາຍ ລ້ຽງງົວ ຈູງກິນຫຍ້າຄານາຫຍັງແບບນີ້. ປະເທດໄທເຂົາເອີ້ນອີ່ຫຍັງເນາະ? ດຽວນີ້ຊິມີບໍ່ດຽວນີ້? ສະໄໝແຕ່ກ່ອນນະເນາະ ແມ່ນບໍ່ລະ? ກ່ອນຊິມາເຖິງຈຸດນີ້ອະ ມັນບໍ່ແມ່ນເລື່ອງງ່າຍເດ້ເຈົ້າ. ຂ້ອຍເລົ່າມາແຕ່ເທື່ອ ຂ້ອຍນ້ຳຕາຢາກໄຫຼແລ້ວເດ້ຂ້ອຍ. ວ້າ ແຕ່ຂ້ອຍບໍ່ຄິດວ່າຂ້ອຍຊິຜ່ານມາໄດ້ຂະໜາດນີ້ນະພີ່ໆ. ຖືວ່າເປັນຄວາມສຸດຍອດຂອງຂ້ອຍແລ້ວນະ. ຂ້ອຍຮູ້ສຶກວ່າຕົວເອງເກັ່ງຂຶ້ນມາລະດັບໜຶ່ງນະ ທີ່ທົນໄດ້ຂະໜາດນີ້ອະ ທີ່ແບບບໍ່ທໍ້ ທີ່ແບບທົນຢູ່ແບບວ່າຫ່າງໄກພໍ່ແມ່ ແບບຫ່າງໄກ ແບບບໍ່ໄດ້ຢູ່ນຳເພິ່ນແຕ່ນ້ອຍຫັ້ນນະ. ອາຍຸ 10 ກວ່າປີ 10 ປີບໍ 11 ປີນີ້ມາຢູ່ກຸງເທບເລີຍຫັ້ນນະ. ແຕ່ເຖົ້າແກ່ໜູກໍໃຈດີທຸກຄົນເຈີນະ. ເຮົາຍອມຮັບຄົນໄທໃຫ້ໂອກາດດີ ຈາກເດັກນ້ອຍທີ່ກະໂປໂລ ແບບເດັກກະໂປະຫັ້ນນະ ນ້ອຍໆອີ່ຫຼີຫຼໍ ເພິ່ນຍັງໃຫ້ໂອກາດໜູ ຄິດເບິ່ງເຈົ້າ. ລົງມາແບບບໍ່ຮູ້ຫຍັງກະສອນ ຊ້ອນສ້ອມກະບໍ່ຮູ້ ບໍ່ຮູ້ຜັກອີ່ຫຍັງເລີຍສັກຢ່າງ ເພິ່ນກະຍັງຫຍິບໃຫ້ເບິ່ງກ່ອນຫັ້ນນະ. ເພິ່ນແນະນຳໃຫ້ເບິ່ງວ່າຊ້ອນສ້ອມ ຈານ ຖ້ວຍ ກົດຫຍັງກໍບໍ່ເປັນ.